ທີ 1 ຕຸລາ 2025 ພົນຈັດຕະວາ ຄອນສະຫວັນ ສົມພາໄຊ ຄະນະປະຈຳພັກກະຊວງ, ຮອງລັດຖະມົນຕີ, ຫົວໜ້າກົມໃຫຍ່ການເມືອງກະຊວງປ້ອງກັນຄວາມສະຫງົບ ໄດ້ເຄື່ອນໄຫວຊີ້ນຳວຽກງານວິຊາສະເພາະຢູ່ກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີ, ໂດຍມີຄະນະພັກ, ຄະນະບັນຊາ ກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີເຂົ້າຮ່ວມຮັບຟັງ. ໂອກາດນີ້ ພົນຈັດຕະວາ ຄອນສະຫວັນ ສົມພາໄຊ ໄດ້ເນັ້ນໜັກຫຼາຍບັນຫາສຳຄັນຕໍ່ນາຍຕຳຫຼວດຂັ້ນນຳພາບັນຊາ ກອງບັນຊາການປ້ອງກັນຄວາມສະຫງົບແຂວງໄຊຍະບູລີ ເປັນຕົ້ນແມ່ນ ໜຶ່ງ ເອົາໃຈໃສ່ກຳໜັກແໜ້ນສະພາບການ ແລະ ເພີ່ມທະວີຄວາມເຂັ້ມງວດໃນການຕິດຕາມສະພາບລະບອບປະຈຳການ, ສ່ອງແສງລາຍງານ ແລະ ເປັນເຈົ້າການແກ້ໄຂໃຫ້ວ່ອງໄວທັນການຕໍ່ສະພາບປາກົດການຫຍໍ້ທໍ້ໃນສັງຄົມ ເພື່ອສ້າງຄວາມເຊື່ອໝັ້ນຂອງປະຊາຊົນຕໍ່ກຳລັງໃຫ້ສູງຂຶ້ນກວ່າເກົ່າ. ສອງ ເອົາໃຈໃສ່ກຳໜັກແໜ້ນສະພາບແນວຄິດ ແລະ ນຳພາສຶກສາອົບຮົມການເມືອງແນວຄິດ, ຄະນະພັກ, ຄະນະບັນຊາ, ນາຍ ແລະ ພົນຕຳຫຼວດແຕ່ລະຂັ້ນໃຫ້ໜັກແໜ້ນ, ເຂັ້ມແຂງ ແລະ ທຸ່ນທ່ຽງຕໍ່ການນຳພາຂອງພັກ, ລັດ ແລະ ການຈັດຕັ້ງ. ສາມ ສືບຕໍ່ປັບປຸງພາຍໃນ, ໂດຍສະເພາະລະບອບແບບແຜນວິທີເຮັດວຽກ, ການເປັນຫຼັກແຫຼ່ງແກ່ນສານຂອງຄະນະພັກ, ຄະນະກອງບັນຊາການ. ສີ່ ເອົາໃຈໃສ່ສູ້ຊົນສ້າງເງື່ອນໄຂຄວາມສາມາດໃນການສ້າງພະລາທິການກັບທີ່ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ. ຫ້າ ເອົາໃຈໃສ່ສົມທົບພົວພັນກັບກອງທັບ, ອົງການປົກຄອງທ້ອງຖິ່ນ ໃນການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຕາມບໍລິເວນຊາຍແດນ ໃຫ້ຮັບປະກັນຄວາມສະຫງົບ, ຄວາມປອດໄພ.